ແປກເຮືອນເພິ່ນເບິ່ງເພິ່ນເຮັດນະ ມັນຈະເປັນເຮືອນຄົວເພິ່ນລຽນແບບນີ້ ບໍ່ໄດ້ເຮັດຫຍັງດອກ ໄຂ່ໄກ່. ມາເບິ່ງວິຖີຊີວິດນ້ອງເມຍພີ່ນ້ອງ ຍາມມື້ແລງ. ຕອນນີ້ກໍເປັນເວລາ 5 ໂມງແລງເດີ. ສາວລາວຂະຫຍັນອີ່ຫຼີ ລູກສະໃພ້ຝັ່ງໄທ. ໂອ້ຍ ສະບາຍດີ FC ແດ່ ສະບາຍດີ. ສະບາຍດີ. ມືຢາກເປື້ອນໆໜ້ອຍໜຶ່ງ ໃສ່ເບິ່ງແດ່. ຢ່າງນີ້ແຫຼະເນາະ ລຳບາກພີ່ນ້ອງ ລຳບາກກາກກຳ. ຄືບໍ່ດັງຖ່ານບໍ່ນ້ອງ? ບໍ່ມີຖ່ານ. ນີ້ມາຖ່າຍວິຖີຊີວິດຍາມມື້ແລງທຸກຄົນ. ໂອ້ ກາໄຟຈັກຢູ່ໃສ? ອຸປະກອນດັງໄຟ. ເຮັດແບບນີ້ປະຈຳເລີຍເນາະ. ແມ່ນ. ຕື່ນຕອນເຊົ້າຈັກໂມງ? 8 ໂມງເຊົ້າ ຫຼື 9 ໂມງເຊົ້າ? 5 ໂມງ. 5 ໂມງ. ຄິດວ່າຕື່ນ 8 9 ໂມງເຊົ້າ. ຊ່ວງນີ້ເຮັດວຽກຫຍັງນ້ອງເຈົ້າ? ໃນຄອບຄົວເຈົ້າ ໄປເສຍຫຍ້າບໍ່ ຫຼືຈັ່ງໃດ? ເສຍຫຍ້າ. ຄວັນໆໜ້ອຍໜຶ່ງ ຄວັນໄຟ. ທາງຂ້າງບໍ່ມີຫຍັງພຸ້ນແຫຼະ ໝາກກອກໃຫຍ່. ເວົ້າຕົງໆໂລດນາ ຄ່າດອງແພງບໍ່? ແພງ. ຈັກລ້ານ? 100. 100 ລ້ານ? ແມ່ນ. ຫຼຸດບໍ່ໄດ້ບໍ່? ບໍ່. ອໍ ເປັນຫຍັງຈັ່ງບໍ່ຢາກຫຼຸດ? ບາງທີ FC ເພິ່ນມີເງິນບໍ່ຫຼາຍຫັ້ນເດ້. ຮະ ຫຼຸດໄດ້ຕິ? ໄດ້. ໄດ້ເນາະ ເວົ້າຫຍອກ. ຖ້າຖືກໃຈ ບອກຄ່າດອງໄດ້ບໍ່? ແມ່ນບໍ່ນ້ອງ? ບ່າວລີໄດ້ຍິນ ສົມມຸດຊົນເຜົ່າເຈົ້າ ຖ້າຜູ້ຍິງໄປຢູ່ນຳຜູ້ຊາຍນີ້ ເຂົາເຈົ້າຈະແຕ່ງ, ຖ້າຜູ້ຊາຍມາຢູ່ນຳຜູ້ຍິງນີ້ ເສຍບໍ່ຄ່າດອງ? ເສຍຄືກັນ ແຕ່ບໍ່ຫຼາຍ. ບໍ່ຫຼາຍ. ແມ່ນ. ອໍ ສົມມຸດວ່າຖ້າຜູ້ຍິງໄປຢູ່ນຳຜູ້ຊາຍ 50 ລ້ານ ຕົວຢ່າງເນາະ. ແມ່ນ. ຖ້າຜູ້ຊາຍມາຢູ່ນຳຜູ້ຍິງຊິເສຍຈັກລ້ານ? ບໍ່ຈັກຄືກັນ. ໂອ້ ບໍ່ຫຼາຍບໍ່? ບໍ່ຫຼາຍ. ອໍ ບໍ່ ແຕ່ວ່າບໍ່ຫຼາຍ. ບໍ່ຫຼາຍພີ່ນ້ອງ. ລັກສະນະ ຖ້າເຮົາມາຢູ່ນຳຜູ້ຍິງນີ້ ເຮົາຈະເສຍຄ່າດອງບໍ່ຫຼາຍ ຊົນເຜົ່າກະຕູ. ຖ້າຜູ້ຍິງໄປຢູ່ນຳເຮົານີ້ ເຮົາເສຍຄ່າດອງຫຼາຍ. ສິ່ງທີ່ຂາດບໍ່ໄດ້ ໝໍ້ກະທະ ເອົາມາບໍ່ໃຫ້ຫວດໄຟໄໝ້. ສາວງາມບ້ານປ່າ ບ້ານຊົນນະບົດ ຂະຫຍັນພີ່ນ້ອງ ຂະຫຍັນແບບວ່າ ແມ່ສີເຮືອນເຮັດວຽກເຮັດງານ. ມີບໍ່? ນ້ຳຫ້ວຍ. ເປັນຫຍັງຄືບໍ່ເຈາະນ້ຳນ້ອງ? ບໍ່ມີເງິນ. ບໍ່ມີເງິນ? ພາສາບ້ານເຈົ້າບໍ່ມີເງິນແນວໃດ? ກະແບບປະ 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 ບໍ່ມີເງິນເນາະ. ແມ່ນ. ຄັກເດ້ພີ່ນ້ອງ ພາສາບ້ານເພິ່ນ ກະແບບປະ ກະແບບປະ ດຽວບໍ່ມີເງິນ. ເອີຍ ນ້ອງເພິ່ນ ກະແບບປະ ບໍ່ມີເງິນ. ເພິ່ນເອົາຕຸກອັນນີ້ ໄຟຢາກໝົດ ມັນເຄິ່ງໂຕບໍ່ໄດ້ ເຮັດແນວໃດ? ຄົນກະຊິຕາຍ ໂທລະສັບກະຊິຕາຍ ໄມ້ກະຊິຕາຍ ນະນ້ອງນະ. ນີ້ ກະປຸກນ້ຳເພິ່ນ. ຕັກມາແຕ່ຫ້ວຍ ຫ້ວຍນ້ຳ. ພາສາບ້ານເຈົ້າເຂົາວ່າ ຂ້ອຍຮັກເຈົ້າແນວໃດ? ກູຢູ່ໄມ. ກູຢູ່ໄມ. ໂອ້ ຄັກ. ກູນີ້ຂ້ອຍຢູ່ນີ້ມັກໄມ້ນີ້ເຈົ້າ ໄມ້ຢູ່ເກົ່າ ແນວໃດ? ກູຢູ່ໃໝ່ ກູຢູ່ໃໝ່ ຂ້ອຍມັກເຈົ້າ. ມື້ໜ້າຊິເອົາປານິນມາໃຫ້ເພິ່ນເຮັດກ້ອຍ. ຖ້າ FC ມາຫຼິ້ນນີ້ ຈະມີໄກ່ບໍ່? ມີໄກ່ຫຼາຍບໍ່? ຫຼາຍ. ຊິຂາຍຫຍັງໃຫ້ FC ກິນ? ຂາໄກ່ ຫຼືຂາຍ FC ໃຫ້ໄກ່ກິນ? ມີໄກ່ຫຼາຍເພິ່ນວ່າ. ເປັນເຂົ້າໜຽວເນາະ. ສ່ວນຫຼາຍບໍ່ໄດ້ກິນເຂົ້າເຈົ້າເດ້ ທາງອັນນີ້ລາວພີ້ນະ. ເຈົ້າບໍ່ມັກບໍ່ກິນເຂົ້າເຈົ້າ? ມັກ. ມັກຄືກັນ. ມັກ. ມື້ໜ້າຊາວເປັນໄຂ້ ພາໄປຫາຫອຍໄດ້ບໍ່? ໄດ້. ມີບໍ່ຫອຍຢູ່ບ້ານເຈົ້າ? ມີຫຼາຍບໍ່? ມີ. ຫອຍປາກວາງແດ່ເນາະ. ແມ່ນ. ມື້ໜ້າພາໄປຫາຫອຍທຸກຄົນ ໃຫ້ນ້ອງເພິ່ນລົງມຸດນ້ຳ ດຳນ້ຳ ດຳນ້ຳຫາຫອຍ. ເຈົ້າມັກຜູ້ບ່າວອາຍຸຈັກປີ? 40 ປາຍ. ໂອ້ ແມ່ນແທ້ວະນີ້? ແທ້. ໂອ້ 40 ເທົ່າໃດ? 49 ຮະ ຈຸດ 99 ບໍ່? ມັກຄົນລວຍບໍ່? ຄົນລວຍເນາະ ເພາະວ່າເຮົາກໍທຸກແລ້ວ ເຮົາກໍທຸກແລ້ວນະ ເຮົາກໍທຸກແລ້ວ ມັກຄົນລວຍເນາະ. ແມ່ນ. 40 ປາຍ ແທ້ບໍ່ນີ້? ແທ້. ມີເຟສມີລາຍເນາະ. ແມ່ນ. ດຽວຖ້າ FC ເອົາໃຫ້ ບໍ່ FC ຂໍຊິເອົາໃຫ້ເດີ. ມາຫຼິ້ນນຳນ້ອງເພິ່ນໄດ້ ຊ່ວງສົງການ ນ້ອງເພິ່ນວ່າຢາກພາ ໃຫ້ FC ພາ ບໍ່ແມ່ນພາ FC ໄປຫາຫຼິ້ນ ໄປເບິ່ງເຂື່ອນໄຟຟ້າເນາະ. ຢ້ານມາແລ້ວບໍ່ເຫັນນ້ອງຢູ່ເຮືອນຕິ? ຢູ່ບໍ່? ຢູ່. ຢ້ານໜີໄປຫາຫຼິ້ນນຳຜູ້ບ່າວໄປຈັກ. ໃຫ້ແຊັດບອກກໍບໍ່ໜີ. ແຊັດຫາກ່ອນ ແລ້ວຈັ່ງມາຫຼິ້ນ ມາຫຼິ້ນໄດ້ທຸກຄົນ. ຄືນ້ອງເພິ່ນເວົ້າແຫຼະ ຫອມແກ້ມໄດ້ ກອດບໍ່ໄດ້ ຄະລຳ ຄະລຳ. ນ້ອງ ເຂົ້າໜຽວນີ້ພາສາບ້ານເຈົ້າເອີ້ນແນວໃດ? ເຂົ້າຫຍັງ? ພາສາເຈົ້າ? ອາຣໍເດັບ. ອາຣໍເດັບ. ແມ່ນ. ບັດເຂົ້າເຈົ້າເດ? ເຂົ້າເຈົ້າ ອາຣະຣັງ. ໂອ້ ຄັກໆໆໆ ສຸດຍອດເລີຍ ແຕກຕ່າງກັນພີ່ນ້ອງ. ອາຣໍເດັບນີ້ເຂົ້າໜຽວ ເຂົ້າໜຽວ. ນີ້ແຫຼະ ໝ່ອງທີ່ຄັກທີ່ສຸດ ຄືປ່ອງໝ່ອງນີ້ແຫຼະ ນ້ອງເພິ່ນວ່າມັນໄຟໄໝ້ ມັນໄຟໄໝ້ ມີປ່ອງ ກາງຄືນ ຕາຢ້ານ ຄືເບົາເລ່ເວົ້າ ຕາຢ້ານຜູ້ບ່າວມາສ່ອງເບິ່ງເວລານ້ອງເພິ່ນເຮັດຢູ່ເຮັດກິນ. ນ້ອງເພິ່ນແບບເປັນຄົນແບບບໍ່ມັກຍິ້ມປານໃດເລີຍທຸກຄົນ ບໍ່ມັກຍິ້ມເນາະ. ແມ່ນ ຖ້າເພິ່ນຍິ້ມ ເພິ່ນຍິ້ມດົນໆເດ້ພີ່ນ້ອງ ຍິ້ມແບບຍິ້ມຄ້າງຫັ້ນນະ ເພິ່ນແບບບໍ່ມັກຍິ້ມປານໃດ. ເຈົ້າຈັກປີວະ ເວລີ? 20. ຮອດແລ້ວບໍ່? ຮອດ. ແມ່ນນະ 20 ແທ້ເນາະ. ແທ້. 20 ປີ 20 ປີພີ້. ລ້າງຖ້ວຍລ້າງບ່ວງພີ່ນ້ອງ ປັດກວາດເຮືອນຊານຕາມວິຖີຂອງເພິ່ນແຕ່ລະມື້ທຸກມື້. ຫຼືວ່າຍ້ອນເບົາເລ່ມາຖ່າຍຄລິບບໍ່ ເພິ່ນເຮັດແບບນີ້ ແມ່ນບໍ່? ຫຼືວ່າຕັ້ງທຸກມື້ເລີຍ? ຕັ້ງທຸກມື້ ທຸກມື້ເນາະ ຖ້າບໍ່ເຮັດກໍບໍ່ມີໃຜເຮັດພີ່ນ້ອງ. ນ້ອງເພິ່ນກໍຍັງນ້ອຍໆເດ້. ພໍ່ແມ່ໄປໃສ ໄປໄຮ່ໄປສວນບໍ່? ແມ່ນ. ຄລິບໜ້າໃຫ້ເພິ່ນພາໄປເບິ່ງເຂື່ອນໄຟຟ້າ ແລ້ວກະພາໄປມຸດຫອຍ ຄືຊິເກັ່ງແທ້. ຖ້າມຸດຫອຍໄດ້ນີ້ໄປມຸດຢູ່ພຸ້ນແຫຼະ ຢູ່ທາງຝັ່ງໄທ ຢູ່ເກາະສະໝຸຍ. າະສະໝຸຍ ເກາະສະເມັດ. ນ້ຳໃຊ້ເທື່ອລະໜ້ອຍເດ້ເນາະ ຈັ່ງໃດມັນເບິດ ນ້ຳຫ້ວຍ ລົງໄປຕັກພຸ້ນແຫຼະ ຫ້ວຍພຸ້ນ ແລ້ວກໍຂຶ້ນມາ ມາໃຊ້ ສູ້ໆ ສູ້ໆ. ໄກເຕີບບໍ່ຫ້ວຍເຈົ້າເນາະ? ບໍ່ໄກປານໃດ. ຄ່ຳແລ້ວ ບ່າວເລ່ຊິກັບແລ້ວເນາະທຸກຄົນ. ຖ້າບໍ່ຄ່ຳ ຊິພາພີ່ພານ້ອງໄປເບິ່ງໝ່ອງນ້ອງເມຍເພິ່ນອາບນ້ຳ ນ້ຳຫ້ວຍ. ອາບນ້ຳນີ້ວ່າຈັ່ງໃດພາສາເຈົ້າເນາະ? ຫົ່ມດາກ. ຫົ່ມດາກ. ແມ່ນ ຫົ່ມດາກ ຫົ່ມດາກອາບນ້ຳ. ຫົ່ມດາກ. ຫົ່ມດາກ ຫົ່ມດາກ ຫົ່ມດາກ. ຫົ່ມດາກກໍໃສ່ສະບູ. ຫົ່ມດາກອາບນ້ຳເນາະ. ເພິ່ນກະດຸຂະຫຍັນພີ່ນ້ອງ ໜ້າຮັກເນາະ. FC ຢາກໄປລ້ຽງດູ ໂອ້ຍ ອາຍຸ 20 ປີ ເພິ່ນວ່າມັກຜູ້ບ່າວອາຍຸ 48 ຂຶ້ນໄປ. ມັກແທ້ບໍ່? ມັກລຸ້ນໃຫຍ່ບໍ່? ແມ່ນ. ລຸ້ນນ້ອຍເປັນຈັ່ງໃດ? ເຂົາມັກຕົວະ? ແມ່ນ ມັກຕົວະ. ມັກລຸ້ນໃຫຍ່ ລຸ້ນໃຫຍ່. ແມ່ນບໍ່ ເຂົາວ່າຍິ່ງແກ່ຍິ່ງໝານແບບໝາກພ້າວ? ນ້ອງເຄີຍໄດ້ຍິນບໍ່? ຍິ່ງແກ່ຍິ່ງໝານ ເຄີຍໄດ້ຍິນບໍ່? ຮະ? ເຄີຍ. ເຄີຍ ເຄີຍ ຍິ່ງແກ່ຍິ່ງໝານ. ຮ້ອນເນາະ ທາງບ້ານເຈົ້າເນາະ. ແມ່ນ. ຮ້ອນ ອາໂຕະ ພີ່ນ້ອງ ອາໂຕະນີ້ຮ້ອນນີ້ເລີຍ. ບໍ່ເຫັນເພິ່ນດູດກອກມາມື້ນີ້ ເພິ່ນໜ້າຊິເລີກກອກແລ້ວ ເພື່ອ FC ຢ້ານ FC ຮ້າຍ ດູດກອກຫຼາຍເນາະ. ແມ່ນ. ດູດກອກຫຼາຍ FC ຮ້າຍ ພີ່ນ້ອງ ກໍເລີຍບໍ່ໄດ້ດູດກອກ. ເຮົາເລີຍມາແປກໃຈທີ່ເພິ່ນວ່າມັກຜູ້ບ່າວອາຍຸ 40 ປາຍປີນີ້ ແທ້ອີ່ຫຼີຫວາ? ສາບານໄດ້ຫວາ? ໄດ້. ອໍ ອີ່ຫຼີ? ອີ່ຫຼີ. ແປກ ເພິ່ນຈິງຈັງເລີຍ 40 ປາຍປີ. ໂອເຄເນາະ ຖ້າ FC ສົນໃຈກໍໂອເຄເດີ ນ້ອງເພິ່ນກໍສູງເດ້ ສູງເຕີບເດ້ເນາະ. ສ່ຳກັນກັບບ່າວເລ່ ສ່ຳກັນບໍ່? ຢາກສ່ຳໆກັນເນາະ ສູງເດ້ ຫາກແຕ່ແບບເປັນຄົນໂຕນ້ອຍຫັ້ນນະ ໜ້າຮັກ ສູງ ແຕ່ເສຍດາຍ ເພິ່ນບໍ່ມີຫຍັງເນາະ ມີແຕ່ໃຈ ມີແຕ່ຄວາມດີ ເປັນແມ່ສີເຮືອນໃຫ້ໄດ້. ຖ້າ FC ບໍ່ຕິກະ ນ້ອງເພິ່ນກະວ່າບໍ່ຕິ ຈັກແມ່ນຈັກບໍ່ ແມ່ນບໍ່? ແມ່ນ. FC ບໍ່ຕິເນາະ ວ່າເຮົາບໍ່ມີ ພ້ອມຊິເບິ່ງແຍງດູແລສ້າງສາໄປນຳກັນພີ່ນ້ອງ. ເພິ່ນກໍພ້ອມໃນຄ່າດອງ ບໍ່ຮູ້ວ່າເທົ່າໃດ ຖາມແມ່ເພິ່ນເອງ ເພິ່ນວ່າປະມານ 50,000 ບາດ. ອັນນີ້ບ່າວເລ່ກໍບໍ່ຮູ້ເດີ ບ່າວເລ່ໄປເວົ້າໄປມົ້ວຊົ່ວນະ ເລື່ອງຄ່າດອງ. ແຕ່ວ່າໂສດ ໂສດແທ້ FC ຢາກມາຫຼິ້ນກໍໂອເຄ ມີບັນຫາສຳລັບນ້ອງເພິ່ນເນາະ ຢູ່ທາງບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ ຊົນນະບົດພາກໃຕ້ ສປປ ລາວ ຄັບ. ຖ້າໄດ້ເປັນລູກສະໃພ້ທາງຝັ່ງໄທນີ້ ໂອ້ຍ ດີເລີຍພີ່ນ້ອງ ນ້ອງເມຍເພິ່ນ ໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງ ເຮັດກິນເຮັດຢາກກໍໄດ້ ເພິ່ນວ່າກ້ອຍປາກໍໄດ້ ຖ້າເພິ່ນບໍ່ຕົວະ ບໍ່ຕົວະຕິ? ບໍ່. ເວົ້າແທ້ 100% ເນາະ. ແມ່ນ. ນີ້ເຮືອນຊານເພິ່ນ ເບິ່ງດ້ານເທິງ ອັນນີ້ແນວກິນເພິ່ນ ແນວກິນບໍ່ນີ້? ແມ່ນ. ແມງອີ່ສັງອັນນີ້? ໄກ່. ໄກ່ ແນວກິນ ເບິດເທົ່ານີ້ນີ້ແນວກິນເຈົ້າ. ຫູ ໝ່ອງນີ້ເປັນໝ່ອງທີ່ໄວ້ຫຍັງຢູ່ນີ້ເນາະ? ສຳຄັນທີ່ສຸດແມ່ນໄວ້ຫຍັງ? ອັນນີ້ບໍ່? ແມ່ນ. ຊີ້ນບໍ່? ໄວ້ຊີ້ນ. ຫຍັງກໍໄດ້. ສ່ວນຫຼາຍໄວ້ຊີ້ນບໍ່ ຫຼືວ່າໄວ້ອີ່ສັງແດ່ ຢູ່ໃນອັນນີ້ນະ? ສ່ວນຫຼາຍແບບສຳຄັນທີ່ສຸດເຄີຍໄວ້ ເຄີຍໄວ້ບໍ່? ໝາກສາລີ. ໂອ້ ໄວ້ກະໂພດ. ແມ່ນ. ບໍ່ໃຫ້ມອດເຈາະ ໄວ້ປູກປີໜ້າ ເພື່ອ FC ມາກິນເນາະ. ເອົາ ປູກຫຼາຍໆເດີ ປີໜ້າຊິພາ FC ມາຂຶ້ນໄປລຸຍໄຮ່ເພິ່ນ. ທາງໃດໄຮ່ເຈົ້າເນາະ? ພຸ້ນບໍ່? ທາງນີ້. ໂອ້ ເອົາ ປູກຫຼາຍໆເດີ. ໂດຍ. ຖ້າວ່າຍັງບໍ່ທັນໄດ້ຜົວເປັນທາງຝັ່ງໄທ ຍັງຢູ່ ບ່າວເລ່ຊິມາອັບເດດນ້ອງເພິ່ນເລື້ອຍໆ. ຖ້າໄດ້ແລ້ວກະບໍ່ໄດ້ໄປແລ້ວ ຢູ່ໄທເພິ່ນໄກ. ກະໄດ້. ຮ້ອນເດີ ບ້ານນ້ອງເພິ່ນອາໂຕະອີ່ຫຼີພີ່ນ້ອງ. ບັດອາງານນີ້ມີບໍ່ ອາງານ? ມີ. ອາງານກໍມີຫວາ? ມີ. ບ່າວເລ່ເຄີຍໄດ້ຍິນ ຈັກມາແຕ່ໃສພີ່ນ້ອງ ອາໂຕະ ອາງານ ອາງານນີ້ ອາງານນີ້ແນວໃດ ເຢັນບໍ່? ລືມແລ້ວ. ແມ່ນ ເຢັນ. ອານີສກໍແມ່ນ. ອາງານນີ້ເຢັນ ອາໂຕະນີ້ຮ້ອນ ພີ່ນ້ອງ ເຄີຍໄດ້ຍິນນະ. ອ້າວ ດຸຫຼາຍພີ່ນ້ອງ. ໂອ້ ໂອ້ ແປກໝ່ອງນີ້ແຫຼະ ຂີ້ໄຟມັນເປັນປ່ອງເນາະ ຢ້ານອີ່ສັງແຫຼະ ຜູ້ບ່າວສ່ອງເບິ່ງຍາມມື້ຄືນ. ເບິ່ງທຸກຄົນ ໄຂ່ໄກ່ນ້ອງເພິ່ນ ໂອ້ ເບື້ອງນີ້ມີໄຂ່ໄກ່. ນີ້ແຫຼະໄຂ່ໄກ່ເພິ່ນລ້ຽງໄວ້ຖ້າ FC ມາຫຼິ້ນນຳ ເພິ່ນຊິເອົາໄວ້ຕົ້ມ ແປດໜ່ວຍ ແປດໂຕ ເພື່ອ FC ມາພໍດີໄດ້ 50 ໂຕ. FC ມາໄດ້ 50 ໂຕແລ້ວທຸກຄົນເນາະ. ໄຂ່ໄກ່ນ້ອງເມຍເພິ່ນ ແປກໝ່ອງນີ້ບໍ່ແປກຫຍັງ ແປກເຮືອນເພິ່ນ ເບິ່ງເພິ່ນເຮັດນີ້ ມັນຈະເປັນເຮືອນຄົວເພິ່ນລຽນແບບນີ້ ບໍ່ໄດ້ເຮັດຫຍັງດອກ. ໄຂ່ໄກ່ ນີ້ອີກພີ່ນ້ອງ ນີ້ ນີ້ກໍມີຢູ່ນີ້ ນີ້ ຖືວ່າສຸດຍອດເນາະ.